ສະກອດຕໍ່ກິ່ງຍັງຂຽນໄວ້ຢູ່. ຕໍ່ເອງ ໂຕນີ້ຕໍ່ເອງ. ກຳລັງເປັນຊົງຜົມງາມ. ຫຼັງຈາກປີໃໝ່ແລ້ວກໍກຽມລົງໄຮ່ລົງສວນເນາະ. ຫຼັງຈາກບຸນປີໃໝ່ແລ້ວ ກຽມລົງໄຮ່ລົງສວນ ກຽມປູກເກືອປູກມັນ. ມື້ນີ້ຊິພາທຸກຄົນມາເລາະເບິ່ງສວນກ່ອນ. ຫຼັງຈາກຝົນຕົກຫຼັງປີໃໝ່ ມາເລາະເບິ່ງສວນຈັກໜ້ອຍໜຶ່ງ. ມາເລາະເບິ່ງຕົ້ນໄມ້ ເລາະເບິ່ງກົກໄມ້ກົກຕອກ. ກຳລັງໃຫຍ່ ກຳລັງງາມ ກຳລັງງາມເລີຍ ໜ່ວຍງາມໆ ໜ່ວຍງາມ. ເກັບໄປກິນກໍຫຼາຍເຕີບເນາະ. ໂຕນີ້ປະໄວ້ໃຫ້ມັນສຸກ. ໝາກມ່ວງຕົ້ນນີ້ກຳລັງດົກ ກຳລັງງາມເນາະ. ໝາກມ່ວງຕົ້ນນີ້ກຳລັງດົກງາມດີ ໝາກກໍຫຼາຍເຕີບຢູ່. ເປັນໝາກມ່ວງພັນຂະເໝນນີ້ລະ ປະມານນັ້ນລະ. ແຕ່ບໍ່ຮູ້ວ່າຈັກຊິແມ່ນພັນຂະເໝນແທ້ຫຼືບໍ່. ໂຕນີ້ກໍພັນດຽວກັນ ພັນແບບດຽວກັນ ແບບດຽວກັນກັບໂຕເມື່ອກີ້ ແຕ່ວ່າບໍ່ທັນເປັນໝາກ. ໂຕນີ້ແມ່ນໝາກມ່ວງນ້ຳດອກໄມ້ສີທອງ. ໂຕນີ້ເຮົາເອົາແນວໝາກມ່ວງນ້ຳດອກໄມ້ສີທອງມາຕໍ່ງ່າໃສ່ເນາະ. ນີ້ກໍຄືເຮົາຕໍ່ເອງ ເຮັດເອງຕໍ່ເອງ ບໍ່ໄດ້ຊື້ເຂົ້າມາ. ມີແຕ່ກ້າໃນທຳມະຊາດ ກ້າໝາກມ່ວງທຳມະຊາດ ແລ້ວກະມາຕໍ່ງ່າໃສ່. ສະກອດຕໍ່ກິ່ງຍັງຂຽນໄວ້ຢູ່. ຕໍ່ເອງ ໂຕນີ້ຕໍ່ເອງ. ກຳລັງເປັນຊົງຜົມງາມ. ນີ້ຮອຍຕໍ່ສອງງ່າ ຕໍ່ອອກຈາກກັນເລີຍສອງງ່າ. ສ່ວນໂຕນີ້ນີ້ແມ່ນໝາກມ່ວງອົກລ່ອງ. ໝາກມ່ວງອົກລ່ອງນີ້ກໍຕໍ່ງ່າຄືກັນ ຕໍ່ໄວ້ ຕໍ່ເອງຄືກັນ. ຕໍ່ເອງໂຕນີ້ ຮອຍຕໍ່ຊັດເຈນແລ້ວໂຕນີ້. ນີ້ຕໍ່ຕົ້ນຕໍມັນໂຕນີ້ ໂຕນີ້ແມ່ນຕໍ່ ນີ້ຕໍ່ມັນເອງ. ໄດ້ຍິນອີ່ພໍ່ວ່າໄຟໄໝ້ຫຍ້າຄາ ກໍເລີຍຟ້າວອອກມາເບິ່ງ. ໂຕນີ້ບໍ່ເຫຼືອ ໜ້າຈະບໍ່ລອດແລ້ວເນາະ ເພາະວ່າໄຟມັນໄໝ້ຫຍ້າຄາ ຫຍ້າຄາກອງຢູ່ລຸ່ມເຕັມເລີຍ ແຕ່ວ່າໄຟໄໝ້. ໄຟໄໝ້ໃບແຫ້ງໝົດລະ. ຕົ້ນໂຕນີ້ເປັນໝາກມ່ວງພື້ນບ້ານ ບໍ່ທັນໄດ້ຕໍ່ງ່າ ແຕ່ວ່າເບື້ອງນີ້ຕໍ່ແນວໝາກມ່ວງນ້ຳດອກໄມ້ສີທອງ ຕໍ່ໃສ່ ແຕ່ວ່າເບິ່ງຊົງຄືຊິບໍ່ລອດຢູ່ເນາະ ຄືຊິບໍ່ລອດດອກ ຕາມເບິ່ງ ໄຟລວກປານນີ້ລະ. ຄັນວ່າ ຖ້າວ່າມັນປົ່ງໃໝ່ ເຮົາກໍຈັ່ງມາຕໍ່ໃໝ່ ຄືຊິບໍ່ລອດແລ້ວແຫຼະ. ໄຟລວກຄືຊິບໍ່ລອດແຫຼະ. ລວກສອງຕົ້ນສາມຕົ້ນ. ນີ້ກໍແມ່ນອີກຕົ້ນໜຶ່ງທີ່ຖືກໄຟລວກ. ນີ້ເປັນໝາກມ່ວງອົກລ່ອງ ໝາກມ່ວງອົກລ່ອງ ເອົາມາຕໍ່. ນີ້ເຮົາກໍຕໍ່ເອງຄືກັນ ຕໍ່ກຳລັງໃຫຍ່ກຳລັງງາມ. ນີ້ກົກເດີມ ບໍ່ຮູ້ວ່າຊິລອດຫຼືບໍ່ລອດ ແຕ່ກໍຕ້ອງທຳໃຈລຸ້ນຕໍ່ໄປ ລຸ້ນຕໍ່ໄປ. ກົກໂຕນີ້ຍັງມີໂອກາດຊິລອດຢູ່ ສ່ວນກົກໂຕນັ້ນຫັ້ນເຫຼືອແຕ່ກາງແລ້ວ ໃບຕາຍໝົດລະ. ນີ້ ໂຕນີ້ກົກທີສາມ ຖືກໄຟລວກຄືກັນ. ໂຕນີ້ກໍເປັນໝາກມ່ວງອົກລ່ອງຄືກັນ ເປັນໝາກມ່ວງອົກລ່ອງ. ເຮົາຕໍ່ງ່າແລ້ວກໍແຕ່ງກິ່ງຮຽບຮ້ອຍແລ້ວ ແຕ່ວ່າເສຍດາຍແຕ່ຖືກໄຟລວກກ່ອນເນາະ. ບໍ່ຮູ້ວ່າຊິລອດຫຼືບໍ່ລອດ ລຸ້ນໄປນຳກັນ. ຕັດຫຍ້າຄາອອກແລ້ວກໍໄຟມັນໄໝ້ບາດນີ້. ໄຟໄໝ້ມັນກໍລາມມາໃສ່ຕົ້ນໝາກມ່ວງ ເພາະວ່າຕົ້ນໝາກມ່ວງມັນກໍຢູ່ໃນຫຍ້າຄາ. ໄຟໄໝ້ພໍດີລວກໝົດເລີຍ ບໍ່ຮູ້ວ່າຊິລອດຫຼືບໍ່ລອດ. ໂຕນີ້ເປັນໝາກມ່ວງນ້ຳດອກໄມ້ສີທອງ ກຳລັງໃຫຍ່ ກຳລັງໃຫຍ່ ກຳລັງແຕກຕາ ກຳລັງແຕກຕາງາມໆ. ໂຕນີ້ຖືກບໍ່ຫຼາຍ ໄຟລວກບໍ່ຫຼາຍໂຕນີ້ ໜ້ອຍໜຶ່ງ ຖືກໜ້ອຍໜຶ່ງ. ໂຕນີ້ຄືຊິບໍ່ເປັນຫຍັງດອກໂຕນີ້. ນີ້ກໍນ້ຳດອກໄມ້ສີທອງເນາະ. ນ້ຳດອກໄມ້ສີທອງ ຕໍ່ງ່າຄືກັນ. ສະກອດຂຽນຍັງຄາເລີຍຢູ່ນີ້ ຍັງຄາ. ໂຕນີ້ກໍຕໍ່ຄືກັນ ຂຽນໄວ້ຢ້ານລົມພັດມັນຫັກ ແຕ່ວ່າບ່ອນຈອດມັນຕິດແລ້ວ. ກຳລັງປົ່ງໃໝ່ ກຳລັງປົ່ງຍອດງາມ. ສ່ວນໂຕນີ້ເປັນໝາກມ່ວງພື້ນບ້ານເນາະ ບໍ່ຮູ້ວ່າຊິເປັນໝາກມ່ວງໜັງ ຫຼືວ່າໝາກມ່ວງ ກຊ. ໂຕນີ້ບໍ່ໄດ້ຕໍ່ງ່າ ເຮົາຈົ່ງໄວ້ໃຫ້ມັນເປັນພັນພື້ນບ້ານເລີຍຊະ. ຕົ້ນໃຫຍ່ ຕົ້ນໝາກມ່ວງຊຸມນີ້ນີ້ປູກພ້ອມກັນ ຊຸມທີ່ເຮົາຕໍ່ງ່າ ແຕ່ວ່າເຮົາຕັດອອກ ຕໍ່ງ່າແລ້ວເຮົາກໍຕັດອອກ. ແຕ່ວ່າໂຕນີ້ເຮົາບໍ່ໄດ້ຕັດ ເຮົາປະໃຫ້ມັນໃຫຍ່ແບບທຳມະຊາດເລີຍ ໃຫ້ມັນເປັນໝາກມ່ວງພື້ນບ້ານເລີຍ ໂຕນີ້. ກຳລັງໃຫຍ່ ກຳລັງງາມ. ໂຕນີ້ເປັນໝາກມ່ວງນ້ຳດອກໄມ້ສີທອງຄືກັນ ມາຕໍ່ ນ້ຳດອກໄມ້ສີທອງຫຼາຍຕົ້ນຢູ່ ວ່າມັກນ້ຳດອກໄມ້ແຮງ ຊ່ວງນີ້ເລີຍເອົາມາປູກ ເອົາປູກໃສ່ ກຳລັງໃຫຍ່ ກຳລັງງາມ. ແຖວໄປຈັ່ງຊີ້ ປູກໝາກມ່ວງກິນໝາກ ສ່ວນແຖວມາຈັ່ງຊີ້ ປູກຕົ້ນໄມ້ດູ່ ສ່ວນລຽບຮົ້ວເບື້ອງນັ້ນ ປູກຕົ້ນໝາກມີ້ກັບໝາກພ້າວ ສ່ວນໂຊນເບື້ອງນີ້ ປູກໝາກມ່ວງຫິມະພານ ໝາກມ່ວງຫິມະພານເຕັມ ຕົ້ນໄມ້ດູ່ກຳລັງໃຫຍ່.